ເຈົ້າໜ້າທີ່ຈັບແລ້ວແກ້ງໄຊງາວປຸ້ນເອົາລົດຈັກຢູ່ເຂດບ້ານໜອງປາໃນ ພ້ອມກັບສາລະພາບວ່າມີສະມາຊິກທັງໝົດແມ່ນ 200 ຄົນ. Time to share. ສຳຜັດການເດີນທາງແບບໃໝ່ໄປກັບ Mikura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນ ແລະ ເປັນກະແສທີ່ມາແຮງໃນໂຊຊຽວຂອງລາວໃນຊ່ວງທີ່ຜ່ານມາ, ກໍຄືໃນປັດຈຸບັນເຈົ້າໜ້າທີ່ຈັບໄດ້ແລ້ວເນາະ ສຳລັບແກ້ງທີ່ວ່າໃຊ້ງາວທີ່ວ່າຍາວປະມານ 60 ເຊັນ ທີ່ໄປປຸ້ນເອົາລົດຢູ່ເຂດບ້ານໜອງປາໃນ ພ້ອມກັບຮັບສາລະພາບວ່າທັງໝົດໃນກຸ່ມມີຢູ່ 200 ຄົນ. ອີງຕາມການລາຍງານຂ່າວຂອງແຟນເພຈຄວາມສະຫງົບ ຫຼືວ່າ Lao Security News ໃຫ້ຮູ້ວ່າໃນວັນທີ 10 ມິຖຸນາ 2026 ເຈົ້າໜ້າທີ່ຫ້ອງຕຳຫຼວດກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ຮັບລາຍງານຈາກກອງບັນຊາການ ປກສ ເມືອງສີໂຄດຕະບອງ, ປກສ ກຸ່ມສີຖານ ວ່າມີເຫດການກຸ່ມຄົນຮ້າຍໄດ້ຂັບຂີ່ລົດຈັກ ທັງໝົດມີປະມານແປດຫາເກົ້າຄົນ, ພວກກ່ຽວແມ່ນຂັບຂີ່ລົດເລາະຕາມເສັ້ນທາງພາຍໃນນະຄອນຫຼວງວຽງຈັນ ກໍ່ເຫດປຸ້ນເອົາລົດຈັກຂອງປະຊາຊົນຢູ່ເຂດບ້ານໜອງປາໃນ ເຂດໜ້າສະຖານບັນເທີງແຫ່ງໜຶ່ງ. ຈາກນັ້ນຈຶ່ງໄດ້ລົງເກັບກຳຂໍ້ມູນ ແລະ ກໍເຫັນວ່າມີມູນຄວາມຈິງແທ້, ຈຶ່ງມີຜູ້ເສຍຫາຍໄດ້ມາໃຫ້ຂໍ້ມູນຕໍ່ກັບເຈົ້າໜ້າທີ່ຢູ່ກຸ່ມສີຖານ. ເຈົ້າໜ້າທີ່ຕຳຫຼວດ ປກສ ນະຄອນຫຼວງວຽງຈັນ ໃຫ້ຮູ້ວ່າຜູ້ເສຍຫາຍທັງສອງຄົນກໍຄືທ້າວຊຶນ ອາຍຸ 18 ປີ ແລະ ກໍທ້າວບິນ ອາຍຸ 23 ປີ ໄດ້ໃຫ້ຂໍ້ມູນຕໍ່ກັບເຈົ້າໜ້າທີ່ວ່າທັງສອງຄົນເປັນປະຊາຊົນຢູ່ບ້ານກອນຫຼານ ເມືອງປາກແບງ ແຂວງອຸດົມໄຊ ມາເຮັດວຽກເປັນກຳມະກອນກໍ່ສ້າງຢູ່ເຂດຕະຫຼາດຊັງຈຽງ ເມືອງສີໂຄດຕະບອງ. ໃນມື້ເກີດເຫດຄືແມ່ນວັນທີ 8 ມິຖຸນາ 2026 ທັງສອງຄົນໄດ້ເຮັດວຽກຈົນຮອດເວລາ 21 ໂມງ ຈຶ່ງໄດ້ຂັບຂີ່ລົດຈັກຍີ່ຫໍ້ Honda Wave 100 ສີຟ້າດຳ ບໍ່ມີປ້າຍທະບຽນ ເພາະວ່າເປັນລົດທີ່ຍັງຜ່ອນຢູ່. ອອກໄປຊື້ເຄື່ອງຢູ່ເຂດຮ້ານຂາຍເຄື່ອງຍ່ອຍ ຕັ້ງຢູ່ຂ້າງຮ້ານສະຖານບັນເທີງແຫ່ງໜຶ່ງ ເຂດບ້ານໜອງປາໃນ. ພໍໄປຮອດໄດ້ຈອດລົດລໍຖ້າໝູ່ໂອນເງິນມາໃຫ້. ໃນເວລານັ້ນໄດ້ມີກຸ່ມໄວລຸ້ນຂັບຂີ່ລົດຈັກຢູ່ປະມານຫົກຫາເຈັດຄັນ, ແລ້ວໄດ້ມີລົດຈັກຄັນໜຶ່ງຂັບຂີ່ຊ້ອນກັນມາແຕ່ສອງຄົນ ມາຈອດໃກ້ໆ ແລ້ວໄດ້ມີຜູ້ຊາຍຄົນໜຶ່ງໃສ່ງາວຍາວປະມານ 60 ເຊັນຕີແມັດ ມາຈີ້ເພື່ອທີ່ຈະຂົ່ມຂູ່ ແລ້ວກໍບອກໃຫ້ທັງສອງຄົນລົງຈາກລົດ. ແລ້ວທ້າວບິນແມ່ນໄດ້ລົງລົດ, ແຕ່ວ່າຍັງທ້າວຊຶນບໍ່ຍອມລົງຈາກລົດ, ເປັນລົດຂອງຜູ້ກ່ຽວ. ຈາກນັ້ນໜຶ່ງໃນຄົນຮ້າຍຈຶ່ງໄດ້ໃຊ້ງາວຟັນໃສ່ກັບກົກແຂນຂອງທ້າວຊຶນ ແລ້ວໄດ້ໃຊ້ຕີນຢັນທ້າວຊຶນຕົກລົງຈາກລົດ, ແລ້ວພວກຄົນຮ້າຍກໍໄດ້ຂັບຂີ່ລົດຄັນດັ່ງກ່າວອອກໄປ. ພາຍຫຼັງເຈົ້າໜ້າທີ່ໄດ້ຮັບຂໍ້ມູນ ຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະລົງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງເກັບກຳຂໍ້ມູນ ແລະ ກະສືບຄົ້ນຫາຕົວເປົ້າໝາຍທີ່ວ່າກໍ່ເຫດ ມາຮອດວັນທີ 11 ມິຖຸນາ 2026 ຈຶ່ງໄດ້ຮູ້ວ່າກຸ່ມໄວລຸ້ນທີ່ວ່າກໍ່ເຫດແມ່ນຊື່ແກ້ງວ່າ ຊອຍໂຈນ ແລະ ກໍສາມາດທີ່ຈະກັກຕົວບຸກຄົນທີ່ວ່າຮ່ວມກໍ່ເຫດໃນຄັ້ງນັ້ນ ກໍຄືທັງໝົດແມ່ນເຈັດຄົນ. ໃນນັ້ນປະກອບມີທ້າວຄຳໄພ ຫຼືວ່າທ້າວໄພ ອາຍຸ 15 ປີ, ປັດຈຸບັນຢູ່ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ຄົນທີສອງກໍຄືທ້າວຄູນຄຳ ຫຼືວ່າທ້າວຄິວ ອາຍຸ 16 ປີ, ປັດຈຸບັນຢູ່ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ຄົນທີສາມກໍຄືທ້າວບີບ ຫຼືວ່າໂອເວັນ ອາຍຸ 17 ປີ, ປັດຈຸບັນຢູ່ບ້ານຫາດກັນຊາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຄົນທີສີ່ ທ້າວເຕົ້າສົມຊາຍ ຫຼືວ່າທ້າວເຕົ້າ ອາຍຸ 15 ປີ, ປັດຈຸບັນຢູ່ບ້ານຫາດກັນຊາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແລະ ຄົນທີຫ້າ ທ້າວອຸທອນ ຫຼືວ່າທ້າວທອນ ອາຍຸ 17 ປີ, ປັດຈຸບັນຢູ່ບ້ານຫາດກັນຊາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແລະ ຄົນທີຫົກກໍຄືທ້າວອານົນ ອາຍຸພຽງແຕ່ 14 ປີ, ປັດຈຸບັນຢູ່ບ້ານໂນນຄໍເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ຄົນທີເຈັດກໍຄືທ້າວອາທິດ ຫຼືວ່າທ້າວແຄນ ອາຍຸ 16 ປີ, ປັດຈຸບັນຢູ່ບ້ານໂນນຄໍເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຜ່ານການສືບສວນສອບສວນ, ພວກກ່ຽວທັງເຈັດຄົນໄດ້ຮັບສາລະພາບວ່າ ພວກຕົນແມ່ນມີຊື່ກຸ່ມວ່າຊອຍໂຈນ, ມີສະມາຊິກທັງໝົດແມ່ນປະມານ 200 ຄົນ. ແຕ່ລະມື້ແມ່ນໄດ້ຈັບກຸ່ມກັນຂັບຂີ່ລົດອອກໄປປະມານແປດຫາ 10 ຄັນ, ເລາະຍາມກາງຄືນຢູ່ເສັ້ນທາງແຄມຂອງເຂດອະນຸສາວະລີ ຫຼືວ່າປະຕູໄຊ ໃນນະຄອນຫຼວງວຽງຈັນ. ພົບເຫັນໄວລຸ້ນຍ່າງຕາມແຄມທາງ ແມ່ນໃຊ້ມີດໃຊ້ງາວ ຫຼືວ່າປືນປອມເພື່ອຈີ້ ເພື່ອທີ່ຈະປຸ້ນເອົາເງິນ, ໂທລະສັບ ແລະ ກະລົດຈັກ ແລະ ຊັບສິນທີ່ມີຄ່າ ເພື່ອໄປຂາຍເອົາເງິນແລ້ວໄປຊື້ນ້ຳກະທ່ອມແບ່ງກັນດື່ມ. ຕໍ່ກັບເຫດການໃນຄືນວັນທີ 8 ມິຖຸນາ 2026 ພວກກ່ຽວທັງເຈັດຄົນໄດ້ຂັບຂີ່ລົດຈັກເລາະຕາມເສັ້ນທາງ ເພື່ອທີ່ຈະໄປກໍ່ເຫດປຸ້ນຈີ້ ຄືກັບທຸກໆຄືນທີ່ຜ່ານມາ. ພໍມາຮອດເຂດສວນເຈົ້າອະນຸວົງ ຫຼືວ່າເຂດຊ້າງສາມຫົວ ແມ່ນໄດ້ເຫັນໄວລຸ້ນສອງຄົນ ຈຶ່ງໄດ້ແລ່ນເຂົ້າໄປຕີ, ແຕ່ທັງສອງຄົນແມ່ນໄດ້ແລ່ນໜີກ່ອນ, ພ້ອມທັງດຶກແກ້ວມາໃສ່ພວກກ່ຽວ ແຕ່ວ່າບໍ່ຖືກ. ຈາກນັ້ນພວກກ່ຽວຈຶ່ງໄດ້ແລ່ນຕາມ, ແຕ່ວ່າບໍ່ທັນ ຈຶ່ງໄດ້ກັບຄືນມາເອົາລົດ ແລ້ວຂັບຂີ່ອອກໄປເລາະຕີຄົນອື່ນໆທີ່ຍ່າງຕາມທາງ. ຈຶ່ງມາພົບເຫັນໄວລຸ້ນສອງຄົນຈອດລົດຢູ່ເຂດໜ້າຮ້ານຂາຍເຄື່ອງແຄມທາງ ຂ້າງຮ້ານບັນເທີງ ຢູ່ເຂດບ້ານໜອງປາໃນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ພວກກ່ຽວຈຶ່ງໄດ້ປຸ້ນເອົາລົດຈັກຂອງສອງຄົນ. ທ້າວຄຳໄພຈຶ່ງໄດ້ລົງຈາກລົດຈັກໄປພ້ອມ ກັບຖືງ້າວໃນມືໄປພ້ອມ ແລ້ວບອກໃຫ້ທັງສອງຄົນສົ່ງໂທລະສັບມາ, ແຕ່ວ່າຜູ້ຂັບແມ່ນໄດ້ແລ່ນໜີ, ກໍຄືທ້າວຄຳໄພຈຶ່ງໄດ້ໃຊ້ງ້າວຟັນໄປທີ່ກົກແຂນຂອງຜູ້ຊາຍທີ່ວ່າຍັງນັ່ງຢູ່ໃນລົດ, ກໍຄືຟັນໄປໜຶ່ງຄັ້ງ ແລ້ວໄດ້ໃຊ້ຕີນຢັນຈົນຕົກຈາກລົດ. ເວລານັ້ນໝູ່ຂອງທ້າວຄຳໄພກໍໄດ້ພາກັນຈັບງ້າວແລ່ນມາໃສ່ທັງສອງຄົນ, ຈຶ່ງໄດ້ພາກັນແລ່ນໜີ, ແລ້ວກຸ່ມຂອງທ້າວຄຳໄພກໍໄດ້ຂັບຂີ່ລົດຈັກຄັນດັ່ງກ່າວໄປພ້ອມກັນ, ແລ້ວທ້າວໄທແມ່ນເອົາໄປຂາຍຢູ່ໃສກໍບໍ່ຮູ້. ຕໍ່ກັບກຸ່ມແກ້ງດັ່ງກ່າວ ແມ່ນຍັງມີຈຳນວນໜຶ່ງທີ່ເອົາຕົວຫຼົບໜີ. ຄະດີດັ່ງກ່າວ ເຈົ້າໜ້າທີ່ກຳລັງສືບສວນສອບສວນຂະຫຍາຍຜົນຫາກຸ່ມແກ້ງ ແລະ ພັກພວກທັງໝົດທີ່ວ່າຮ່ວມກັນກໍ່ເຫດ ເພື່ອນຳຕົວມາດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປເນາະ. ອັນນີ້ກໍຄືຂ່າວທີ່ວ່າເກີດຂຶ້ນ ເປັນເຫດການອຸກອາດທີ່ວ່າເກີດຂຶ້ນກາງເມືອງ ຫຼືວ່າຢູ່ເຂດນະຄອນຫຼວງວຽງຈັນເນາະ. ອາຍຸຫາກໍ 15 ຫາ 16 ປີ ແຕ່ວ່າເປັນໂຈນແລ້ວ ບໍ່ຮູ້ວ່າຜູ້ປົກຄອງລະເລີຍ ຫຼືວ່າເຂົາບໍ່ສາມາດທີ່ຈະຄວບຄຸມໄດ້ແລ້ວເນາະ. ນີ້ມັນບໍ່ແມ່ນຄວາມຄຶກຄະນອງຂອງໄວລຸ້ນທົ່ວໄປ, ແຕ່ວ່າມັນເປັນພຶດຕິກຳທີ່ເປັນອັນຕະລາຍຕໍ່ຄົນໝູ່ມາກໃນສັງຄົມຢ່າງເຫັນໄດ້ຊັດ. ແຖມຂະບວນການນີ້ເປັນຂະບວນການໃຫຍ່ ບໍ່ຕ່ຳກວ່າ 200 ຄົນ ແລະ ກໍກະຈາຍໂຕກັນໄປກໍ່ເຫດໃນພື້ນທີ່ຕ່າງໆ ໃນຂອບເຂດຕົວເມືອງນະຄອນຫຼວງວຽງຈັນ. ຫວັງວ່າເຈົ້າໜ້າທີ່ຈະຂະຫຍາຍຜົນໄປຈັບກຸມກຸ່ມແກ້ງທີ່ເຫຼືອໃນໄວໆນີ້, ເພາະວ່າກຸ່ມນີ້ບໍ່ໜ້າປ່ອຍໄວ້ໃນສັງຄົມ, ເພາະວ່າມັນເປັນກຸ່ມໃຫຍ່ ແລະ ກໍອັນຕະລາຍຫຼາຍເນາະ. ຫວັງວ່າກຸ່ມຄົນພວກນີ້ຈະໄດ້ຮັບການລົງໂທດຕາມກົດໝາຍ, ຄົງຈະບໍ່ໄດ້ຈັບມາສຶກສາອົບຮົມ ແລະ ກໍປ່ອຍໂຕຄືນໃຫ້ພໍ່ແມ່ ເພື່ອໄປສຶກສາອົບຮົມຕໍ່ທີ່ຄອບຄົວ ຄືກັບເຄສອື່ນໆ. ເລື່ອງນີ້ໜ້າຈະຕາມບໍ່ຍາກ ເພາະວ່າທັງແກ້ງມັນຮູ້ກັນໝົດຢູ່ແລ້ວເນາະ, ກໍຄືທັງແກ້ງນີ້ມັນໜ້າຈະຮູ້ກັນໝົດ, ເຖິງແມ່ນວ່າຈະເປັນແກ້ງໃຫຍ່ ກໍຄືປະມານ 200 ຄົນ, ແຕ່ທຸກຄົນໜ້າຈະຮູ້ຈັກກັນໝົດເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຕຳຫຼວດແຂວງບໍ່ແກ້ວໄດ້ບຸກທະລາຍຮັງສະແກມເມີຊາວຈີນ ເຊິ່ງວ່າເປັນກຸ່ມໃຫຍ່ 142 ຄົນ ພ້ອມກັບຂອງກາງທີ່ເປັນເຄື່ອງອີເລັກໂທຣນິກອີກຈຳນວນຫຼາຍ. ອີງຕາມການລາຍງານຂ່າວຂອງແຟນເພຈ ປກສ ແຂວງບໍ່ແກ້ວ ໃຫ້ຮູ້ວ່າ ໃນວັນທີ 11 ມິຖຸນາ 2026 ເຈົ້າໜ້າທີ່ຕຳຫຼວດແຂວງບໍ່ແກ້ວຂອງ ສປປ ລາວ ໄດ້ສືບຕໍ່ບຸກທະລາຍກຸ່ມແກ້ງສໍ້ໂກງຊັບທາງໂທລະຄົມ ຫຼືວ່າແກ້ງຄໍເຊັນເຕີ ເຊິ່ງວ່າເປັນກຸ່ມໃຫຍ່ທີ່ກຳລັງລວມຕົວກັນເຮັດວຽກຫຼອກລວງເຫຍື່ອຜ່ານສື່ສັງຄົມອອນລາຍ. ເຊິ່ງຜູ້ຕ້ອງຫາທັງໝົດທີ່ວ່າມີການຈັບໄດ້ໃນຄັ້ງນີ້ ແມ່ນເປັນຄົນສັນຊາດຈີນທັງໝົດແມ່ນ 142 ຄົນ, ໃນນັ້ນມີເພດຍິງພຽງແຕ່ຄົນດຽວເທົ່ານັ້ນ. ພ້ອມທັງໄດ້ຍຶດຂອງກາງເປັນອຸປະກອນອີເລັກໂທຣນິກຈຳນວນຫຼວງຫຼາຍ ແລະ ກະສະຖານທີ່ເກີດເຫດເປັນລັກສະນະຄ້າຍກັບກະລາລົດທີ່ສ້າງຂຶ້ນມາໃໝ່, ເປັນໂຄງສ້າງທີ່ເປັນເຫຼັກ ແລະ ກະມຸງ ແລະ ກະແອ້ມດ້ວຍແຜ່ນອາລູຊິງ. ມີການຕິດຕັ້ງແອປັບອາກາດຂະໜາດໃຫຍ່ຫຼາຍໂຕ ແລະ ກະມີໂຕະເຮັດວຽກແບບເປັນໂຕະຊົ່ວຄາວ ເຊິ່ງວ່າເຮັດດ້ວຍໄມ້ອັດ, ເຊິ່ງສະຖານທີ່ແມ່ນມີການປິດໄວ້ຢ່າງມິດຊິດເພື່ອປ້ອງກັນສາຍຕາຈາກຄົນພາຍນອກ. ສະຖານທີ່ຕັ້ງຂອງສະຖານປະຕິບັດການນີ້ແມ່ນຢູ່ບ້ານມ່ວງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ສ່ວນຜົນຂອງການສືບສວນສອບສວນແມ່ນຍັງຢູ່ໃນຂັ້ນຕອນຂອງເຈົ້າໜ້າທີ່ຕຳຫຼວດ. ຖ້າວ່າມີຄວາມຄືບໜ້າຈະມາອັບເດດໃຫ້ທ່ານຊາບພາຍຫຼັງເນາະ. ອັນນີ້ກໍຖືວ່າເປັນແກ້ງສະແກມເມີຂະໜາດໃຫຍ່ ເຊິ່ງວ່າເປັນຄົນຈີນລ້ວນເນາະ ແລ້ວກໍມີຜູ້ຍິງຢູ່ນຳເນາະ ຮ່ວມຂະບວນການພຽງແຕ່ຄົນດຽວເທົ່ານັ້ນ. ຖ້າວ່າເຮົາແນມເຂົ້າໄປແວັບແລກເນາະ ກໍນຶກວ່າເປັນຮ້ານໝູກະທະ ຫຼືວ່າຮ້ານບຸບເຟເນາະ ເພາະວ່າແນມເຂົ້າໄປນີ້ຮູ້ສຶກວ່ານັ່ງລຽນກັນເປັນແບບລັກສະນະຄືລູກຄ້າມາໃຊ້ບໍລິການຮ້ານໝູກະທະ. ທີ່ແທ້ແມ່ນສູນອາຊະຍາກຳທາງໄຊເບີຂະໜາດໃຫຍ່ຂອງຊາວຈີນເນາະ ເຊິ່ງວ່າພາຍໃນກຸ່ມນີ້ ຄືເຮົາວ່າແຫຼະ ມີເພດຍິງພຽງແຕ່ຜູ້ດຽວ ເຊິ່ງຍອມໃຈລາວກ້າມາເຮັດວຽກນຳຜູ້ຊາຍທັງໝົດ 140 ປາຍຄົນເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຕຳຫຼວດຫວຽດນາມໄດ້ບຸກທະລາຍເຄືອຂ່າຍເລື່ອງຂອງການຜະລິດ ແລະ ກະຈຳໜ່າຍຮັງນົກປອມຂະໜາດໃຫຍ່ ທີ່ກະຈາຍສິນຄ້າໄປທົ່ວປະເທດ ພ້ອມກັບຍຶດຂອງກາງທີ່ວ່າເປັນຮັງນົກສຳເລັດຮູບແລ້ວຫຼາຍກວ່າ 70,000 ກະປຸກ ແລະ ກະນ້ຳໜັກລວມປະມານ 15 ໂຕນ. ວັນທີ 13 ມິຖຸນາ 2026 ຕຳຫຼວດແຂວງແທງຮົວ ປະເທດຫວຽດນາມ ໄດ້ດຳເນີນຄະດີຕໍ່ນາງ ວູ ທຸຍຈາງ ແລະ ກະທ້າວ ເຈືອງ ທວຍວິງ ໃນຂໍ້ຫາຜະລິດ ແລະ ກະຈຳໜ່າຍຮັງນົກປອມ. ຜົນການສືບສວນພົບວ່າ ຜູ້ຕ້ອງຫາໄດ້ນຳຜະລິດຕະພັນຍີ່ຫໍ້ ມິນາເນສ ແລະ ກະ ໂກເນສ ອອກຂາຍສູ່ຕະຫຼາດຜ່ານເຟສບຸກ ໂດຍບໍ່ມີໃບອະນຸຍາດ ແລະ ກະສ້າງຂໍ້ມູນຜູ້ຜະລິດປອມເພື່ອຫຼອກລວງຜູ້ບໍລິໂພກ. ໃນການກວດຄົ້ນຊັງສິນຄ້າຢູ່ນະຄອນໂຮຈິມິນ, ເຈົ້າໜ້າທີ່ໄດ້ຍຶດຮັງນົກສຳເລັດຮູບຫຼາຍກວ່າ 70,000 ກະປຸກ, ນ້ຳໜັກລວມແມ່ນປະມານ 15 ໂຕນ, ພ້ອມກັບອຸປະກອນ ແລະ ກະຫຼັກຖານຈຳນວນຫຼາຍທີ່ວ່າກ່ຽວຂ້ອງກັບການຜະລິດສິນຄ້າປອມດັ່ງກ່າວ. ປັດຈຸບັນ ທ້າວ ເຈືອງ ທວຍວິງ ຖືກຄຸມຂັງຊົ່ວຄາວ, ສ່ວນນາງ ວູ ທຸຍຈາງ ຖືກຫ້າມເດີນທາງອອກນອກພື້ນທີ່ ເນື່ອງຈາກວ່າກຳລັງຖືພາຢູ່ ກໍເລີຍວ່າບໍ່ໄດ້ຕິດຄຸກ. ສ່ວນຜູ້ຊາຍເນາະ ທີ່ວ່າຮ່ວມຂະບວນການກໍຄືຕິດຄຸກໄປແລ້ວ. ອັນນີ້ກໍຄືອີກໜຶ່ງຂ່າວທີ່ວ່າເກີດຂຶ້ນເນາະ ຢູ່ເພື່ອນບ້ານຂອງເຮົາ ຄືຫວຽດນາມນີ້ເຂົາເຈົ້າຂຶ້ນຊື່ເລື່ອງນີ້ຢູ່ແລ້ວເນາະ. ໃຜທີ່ວ່ານິຍົມສິນຄ້າຫວຽດນາມລະວັງດີໆ ເພາະວ່າການປອມແປງສິນຄ້າໃນຫວຽດນາມນີ້ແມ່ນຂຶ້ນຊື່ເປັນເບີຕົ້ນໆໃນອາຊຽນຢູ່ແລ້ວ ແລະ ຂ່າວສານກ່ຽວກັບການປອມແປງສິນຄ້າເນາະ ທີ່ວ່າອ່ານມາຕະຫຼອດກໍຄືປະມານສາມຄັ້ງຫາຫ້າຄັ້ງຕໍ່ເດືອນເນາະ ນີ້ທີ່ວ່າມັນເກີດຂຶ້ນໃນປະເທດຫວຽດນາມ ເລື່ອງຂອງການປອມແປງສິນຄ້າ ແລະ ສິນຄ້າທີ່ຖືກປອມເປັນອັນດັບໜຶ່ງແມ່ນສິນຄ້າອຸປະໂພກບໍລິໂພກ ແລະ ກໍຮອງລົງມາເປັນເຄື່ອງສຳອາງເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ແລະ ກໍຂໍຝາກໜ້ອຍ ອຍໜຶ່ງ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວໃນ ສປປ ລາວ. ຊ່ວງນີ້ແຫຼ່ງທ່ອງທ່ຽວທຳມະຊາດກຳລັງສວຍງາມເນາະ, ແຕ່ວ່າກ່ອນຈະເຂົ້າມາກໍຢ່າລືມຊອກຫາຂໍ້ມູນເລື່ອງຂອງການທ່ອງທ່ຽວກ່ອນ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານເນາະ, ເຊິ່ງທ່ານສາມາດເຂົ້າໄປເຊັກຂໍ້ມູນໄດ້ທີ່ເວັບໄຊ mikula.com ເຊິ່ງທ່ານຈະໄດ້ທຸກຢ່າງທີ່ທ່ານຕ້ອງການ, ບໍ່ວ່າຈະເປັນສະຖານທີ່ທ່ອງທ່ຽວ, ບໍ່ວ່າຈະເປັນຮ້ານອາຫານ, ບໍ່ວ່າຈະເປັນທີ່ພັກ, ບໍ່ວ່າຈະເປັນເລື່ອງຂອງການເຊົ່າລົດ ແລະກະເລື່ອງຂອງໄກນຳທ່ຽວ ຫຼືວ່າບໍລິສັດນຳທ່ຽວຕ່າງໆ ສາມາດສະໝັກເຂົ້າໄດ້ງ່າຍໆ ຜ່ານໂຊຊຽວມີເດຍຂອງທ່ານກໍໄດ້ ຫຼືວ່າຈະລົງທະບຽນດ້ວຍອີເມວກໍໄດ້ເຊັ່ນດຽວກັນ. ແລະສຳລັບທ່ານທີ່ວ່າຍັງລົງທະບຽນບໍ່ເປັນ ສາມາດຄລິກເຂົ້າໄປເບິ່ງໃນຄອມເມັນຂອງເຮົາ ຈະມີຄລິບສອນສຳລັບວິທີການລົງທະບຽນງ່າຍໆເນາະ, ສາມາດເຮັດຕາມໄດ້. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชມข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.